ພີ່ນ້ອງເອີຍ ກາບທັກທາຍສະບາຍດີອີກເທື່ອໜຶ່ງເນາະ ສະບາຍດີເບິດສູ່ຜູ້ສູ່ຄົນຄືເກົ່າ ພີ່ນ້ອງເອີຍ. ນີ້ຕອນຫຍ້າເພິ່ນກະສວນເປັນທີ່ຮຽບຮ້ອຍແລ້ວເນາະ ບ້ານເຮືອນຊານນ້ອງແຕ ຂ້າງໝາກແຕງເພິ່ນກະ ໂອ້ ພີ່ນ້ອງເອີຍ ຜູ້ຫຍ້າກະຂຽວເລີຍເນາະ ຕົ້ນກ້ວຍເພິ່ນກະ ຕໍ່ໄປກະຄືຊິໄດ້ຮົ່ມໄດ້ເງົາຢູ່ ໃຫຍ່ໄວເນາະ ຕົ້ນກ້ວຍເພິ່ນ ພີ່ນ້ອງເອີຍ. ເນາະ ບັນຍາກາດມື້ນີ້ກະຮ້ອນອ້າວພໍສົມຄວນ ກົກກົກກ້ວຍກະເລີ່ມຂຶ້ນມາອີກແລ້ວ. ສະບາຍດີ ຄົນເຄີຍເຫັນນະ ສະບາຍດີ ສະບາຍດີ ສະບາຍດີ. ເປີດປາກັ້ງໄດ້ບໍ່ນີ້ເນາະ? ເປີດປາກັ້ງ ແຈ້ງສະຫວ່າງດັນດອນ. ເຄີຍເຮັດ ຄືວ່າລາວເຄີຍເຮັດເນາະ ລາວຢູ່ພຸ້ນ ຄຳວ່າລາວບໍ່ລຸນີ້ ລາວຊິຢູ່ບໍ່ໄດ້ເນາະ. ຄົນເຄີຍເຮັດເດ້ ເວົ້າແລ້ວ ວ່າຢູ່ນຳປູ່ນຳຍ່າ ໄປຫາພື້ນຫາຫຍັງເດ້ ຊຸມຂ້ອຍໄປ ຊ່ວງຊຸມຂ້ອຍໄປຢ້ຽມ ຕອນທີ່ວ່າລາວມາແຕ່ໂຮງໝໍຕອນນັ້ນກະ ຕອນທີ່ວ່າພາລາວໄປຄອດຕອນນັ້ນກະ ໄປຫາພື້ນໝຸ່ນປ່າອາໆຢູ່. ສະບາຍດີ. ໃສ່ເສື້ອຄືແມ່ເຖົ້າເນາະ. ແມ່ນ ໃສ່ເສື້ອ ໄປໃສ່ເສື້ອຄົນເຖົ້າມາແກລ້ງຢູ່ປ່າຕອນ ໃຜນະ? ເອົາພື້ນນ້ອງຕຸກ ນ້ອງກະຕຸກ. ໂອ້ ລາວປູສາດນ້ຳມັນໄດ້ບັດນີ້ເນາະ. ແມ່ນ ເພາະເພິ່ນຊິປູກະເບື້ອງຕົວນັ້ນແຫຼະ ເພິ່ນຊິເອົາເສື້ອໃນຫ້ອງນັ້ນແຫຼະຂຶ້ນມາພີ້ເພິ່ນ. ເອົ້າ ມີຂ່າວດີບໍ່ບັດ? ບ່າວແອນມາແຈ້ງໄວ້ເນາະ. ແຕ່ບໍ່ຮູ້ມື້ໃດບໍ່ ເພິ່ນຊິມາແທ້. ປູມັນບໍ່ເປັນຕານັ່ງເດ້ ແບບເວົ້າ ຢາບແລ້ວນີ້ ກົ້ນເຮົານະຍືດໆຍາໆ. ນັ່ງ ເພາະວ່າເພິ່ນບໍ່ໄດ້ກົບແປ້ນເດ້ ເພາະວ່າມີໄຟເດ້ຕອນນັ້ນ. ມັນກໍຊິເປັນແບບນັ້ນ ແຄ່ວ່າເພິ່ນທາສີກົບໄວ້. ແມ່ນໆ ເຮົາ ຄັນບໍ່ທາສີແຮງບໍ່ນະ. ເຮົາປູອັນນີ້ ແມ່ນ ບັດຝົນຕົກສາດເຂົ້າມາ ມັນກໍຄ້າງ ມັນມີໄຟ ເຮົາກໍໄດ້ປູໄດ້. ກໍໄດ້ຢູ່ດອກ. ຮ້ອນເດ້ ງ່າຍບໍ່? ເພາະວ່າຄືຮ້ອນແທ້. ລົມບໍ່ເຂົ້າບໍ່? ຮ້ອນດຽວນີ້ບໍ່? ຮ້ອນຫັ້ນແຫຼະ. ເຢັນຢູ່ບໍ່? ເຢັນຢູ່ໄດ໋. ເຢັນບໍ່? ເຢັນໄດ໋. ນ້ອງບອຍລາວບໍ່ຊິເປັນອື່ນບໍ່ ໄປນອນຢູ່ໃນ ເປີດໂຮງຢ້ຽມ ກໍຄືໂພດແທ້ ມັນຊ່ຳເຕົາອົບເດ້ເນາະ. ເປັນຫຍັງຄືໄປນອນຢູ່ໃນຫ້ອງ? ເປັນຫຍັງຄືເຂົ້າໄປນອນຢູ່ໃນຫ້ອງ? ມັນປວດຫົວເດ້ ຕັ້ງແຕ່ມື້ຂຶ້ນເຮືອນໄປຫາແກ້ວພຸ້ນ. ຍັງບໍ່ເຊົາຢູ່. ປວດຫົວກໍນອນ. ບໍ່ແມ່ນປວດຫົວ ເອື້ອຍໂທມາມື້ນີ້ຢາກເມືອບໍ່ຈັກ ຄິດຮອດບ້ານບໍ່ຈັກ. ນອນຢູ່ນອກກໍໄດ້ດອກເນາະ. ເອື້ອຍໂທມາບໍ່? ເອົາ ລາວເວົ້ານຳຊຸມຂ້ອຍເຊົ້ານີ້ ຂ້ອຍຖ່າຍຄລິບວ່າ ລາວວ່າເອື້ອຍລາວໂທມາ. ເພິ່ນໃຫ້ເມືອບໍ່? ໂທມາຫຼິ້ນແດ່ເນາະ. ຢ້ານເປັນລົມເປັນແລ້ງໄດ້ ເຫັນວ່າເນາະ ອັນ ໃນເດ້ ແຮງຮ້ອນກວ່າຢູ່ນອກ. ນອນຢູ່ ແຕ່ວ່ານອນ ມານອນຢູ່ຕຽງຫຍັງກໍໄດ້ດອກ ເຮົາກໍຮູ້ວ່າບໍ່ສະບາຍ ເຮົາກໍບໍ່ລົບກວນດອກເນາະ. ເວົ້າ ເຫັນວ່າກໍໄດ້ ຢ່າວ່ານອນຢູ່ໃນຫ້ອງໂລດ ຫ້ວຍ ສະຫຼົບ ເນາະ. ບໍ່ໄດ້ຖ່າຍຄືກັນ. ເຫັນວ່າເນາະ ມັນຮ້ອນມັນເອົ້າ. ໂອ້ ຊິເປັນວິນເລີຍນະ ຊິເປັນວິນເລີຍ. ທັງນັ້ນຢູ່ໃນ ທັງນີ້ເປັນວິນ. ເອົ້າ ອີ່ຫຼີເດ້ ຄືເຫັນສະພາບມັນບໍ່ແຮງອະເນາະ. ຮ້ອນເອົ້າເດ້ເນາະ. ເຮືອນຕູ້ແກ້ວອະ ຕອນນີ້ກໍເລີ່ມຊິຢູ່ເທິງໆບໍ່ໄດ້ແລ້ວ. ອາກາດ ຕ້ອງລົງມາພືດພີ້ ຈັ່ງພໍນັ່ງນີ້. ມັນຮ້ອນເນາະ ຕອນເຊົ້ານີ້ເຢັນ ຕອນເຊົ້ານະເຢັນຄັກ ມາໄດ້ຄາບປະມານບ່າຍ 2 ນີ້ຈາກນັ້ນໂລດ. ຮ້ອນແບບນີ້ແຫຼະ ຝົນຊິຕົກນະ ແບບນີ້ແຫຼະ. ໂອ້ຍ ເມື່ອວານນີ້ຝົນນີ້ເຮົາອະ ມັນກຳລັງໂຮມ ກຳລັງໂຮມມື້ນີ້ນະ ກຳລັງໂຮມມື້ນີ້ນະ. ສົງໄສຮູບແບບ ຄັນແມ່ນວ່າຄົນເຮົາກັບຜູ້ບ້ານກຳລັງໂຮມກັນ. ກຳລັງໂຮມ ກຳລັງເຕົ້າ ກຳລັງໂຮມ. ທຳອິດວ່າຊິໄປຊື້ນ້ຳກ້ອນຊື້ວ່າ ກໍເລີຍ ໂອ້ຍ ກໍເອີ້ນ ເອົາໄປຫຍັງບໍ່? ໂອ້ ຊື້ອັນ ເພິ່ນໄປຕັດຜົມ ແລ້ວລະ ເສີມຫຼໍ່ ຍັງນະ ທັນໄດ້ຕັດ ໄປຊື້ອັນນັ້ນກໍ ວ່າຕັດຜົມບໍ່ຫາເສຍເງິນດອກ ມາຊິຕັດໃຫ້. ກໍມີຂອງເທີບໍ່ອະ? ຕັດນີ້ນີ້ ມີຕັດບໍ່? ນີ້ ການໄກກໍມີນະ. ເອົາ ມີຕັດໂລດນີ້. ມີຕັດ. ໂອ້ ຂະໜາດຂ້ອຍພາໄປຮອດຊະນູຊະນີພຸ້ນ ລາວຍັງບໍ່ຕັດ ລາວເອົາງູມາຕັດຢູ່ນີ້ຄືເກົ່າມື້ນະ. ໂອ້ ໝູ່ລາວຫັ້ນແຫຼະ ເພື່ອນລາວ ເພື່ອນລາວ. ບໍ່ໄດ້ກໍເພິ່ນເຄີຍຕັດຢູ່ຮ້ານໃດ ກໍຄືຕັດຢູ່ຮ້ານນັ້ນ. ເຄີຍຕັດຢູ່ຮ້ານໃດ ຕັດຢູ່ຮ້ານນັ້ນ. ແລ້ວຂ້ອຍກໍໄປຕັດຢູ່ພຸ້ນ ບ້ານເດີຍ ບ້ານສາງແກ້ວໄປພຸ້ນ. ໂພນສະຫວ່າງບໍ່? ໂພນສະຫວ່າງ ບໍ່ໄປຕັດ. ກໍຊິຕັດໃກ້ຂ້ອຍກໍໄດ້ ເບິດນ້ຳມັນເປັນເທົ່າໃດລິດ. ຊິວ່າບໍ່ສະບາຍອີກ ບໍ່ສະບາຍ ພາກແດດບັດນີ້ ບໍ່ຕັ້ງຄັນຈໍ້ໃຫ້ຫຍັງແນ່ເນາະ ຕຸກ. ໂອ້ເນາະ ຊັ້ນແຫຼະຈັ່ງໃຫ້ນັ້ນ. ຄືທາງນີ້ບໍ່? ຂຶ້ນມາພີ້ບໍ່? ເອົ້າ ລູກໃຫ້ແລ້ວ. ໃຫ້ເອື້ອຍເດ້ນີ້ ແຜນນີ້ ແຜນແບບນີ້ຢາກໃຫ້ເອື້ອຍໄດ້ເບິ່ງຊັ້ນນະ ແມ່ນບໍ່? ຫັ້ນນະ ຢາກໃຫ້ເອື້ອຍປ່ຽນອັນນີ້ນະ. ຕີແລ້ວແຫຼະ ລາວຮ້ອນໜ້ອຍເນາະ. ມັນຮ້ອນແຫຼະ ບໍ່ແມ່ນຫຍັງນະ ຂ້ອຍກໍຊິ ບໍ່ ມັນຕ້ອງມີພັດລົມແບບ ຊື້ພັດລົມແບບຕາກແດດນະ ມັນຊິມີ ແບັດເຕີຣີມີຢູ່ ປະມານ ກໍປະມານພັນນີ້ແຫຼະ ພັນກວ່າບາດນີ້ແຫຼະ. ຢູ່ໃນກະລ່າງມັນຈະເຢັນ. ໂດຍ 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 ໂດຍ. ອ້າວ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໃຫ້ທາງ ລົມມາແລ້ວເຮີ້ຍ. ເຢັນເນາະ. ອໍ ລົມມາແລ້ວ. ລົມມາແລ້ວ ຈຸດມິດເນາະ. ຢ້ານວ່າເສຍ. ໃສ່ ຫັ້ນ ໃຜນະ ໂອ້ ໃຜມາ. ລົມມາແລ້ວ ລົມມາແລ້ວ. ພີ່ນ້ອງເອີຍເນາະ ລູກເພິ່ນແອບແດ່ ພີ່ນ້ອງ ນ້ອງຕຸກກໍໄດ້ເນາະ ໃຫ້ເພິ່ນເອົາຜ້າແພເຊັດຕົນເຊັດໂຕໃຫ້ເພິ່ນກ່ອນ ມັນຮ້ອນ ອາກາດມັນຮ້ອນຈັກໜ້ອຍ ມັນກະຢູ່ບໍ່ຄ່ອຍນັ້ນປານໃດ ພີ່ນ້ອງເອີຍ. ອາກາດມັນເອົ້າ ມັນຮ້ອນຫຼາຍ. ໄປຍ່າງມາເບິ່ງທາງບ້ານເຮືອນໂອພີ້ແຫຼະ. ເອົາແບບນີ້ລະ ເອົາແບບນັ້ນລະ ໄມ້ລອຍມັນໄດ້ງາມ. ທາງໃນບ້ານເພິ່ນມາເບິ່ງເຮືອນງາມແລ້ວບໍ່ເຊ? ເອີ ງາມແລ້ວວ່າ ໄມ້ກໍຄັກແລ້ວ. ແຕ່ມັນຊິເປັນແບບໃດນະ ບາງເທື່ອບາງທີກໍວ່າຢ້ານມີຄົນຢາກເອົາແບບພຸ້ນແຫຼະ ຄຳວ່ານັ້ນກໍ ທາງເບິ່ງເພິ່ນເຮັດ ເບິ່ງວ່າເຮັດຂຶ້ນມານີ້ເດັ່ນກວ່າໝູ່ນະ ບໍ່ໄດ້ກໍເນາະ. ຫຼັງໃຫຍ່ກວ່າໝູ່ອີກ. ເອີ ນ້ອງໂອເຮັດແລ້ວບາດນີ້. ສະບາຍດີ. ທາງໃນບ້ານກໍ ມາເບິ່ງເຮືອນງາມເນາະ. ເຮືອນງາມ. ໄມ້ກົບຄັກແນ່ເນາະ. ໂອ້ ມັນໂດດງາມຕິບາດນີ້ ມັນໄດ້ແບບໄດ້ຊົງມັນເນາະ. ເອົາກັນຈຸ່ມເຮັດຫຍັງກັນນະເຮີ້ຍ? ຕອນທີ່ເພິ່ນຖືກັນນັ້ນນະ. ຈຸ່ມເຮັດຫຍັງກັນນະ? ກິນເຈົ້າມ່ວງບໍ່? ກິນໝາກຫຍັງ? ເງົາຈີ ເງົາຈີ. ຈະເລີນພອນ ຈະເລີນພອນ ຈະເລີນພອນ. ວ່າພາກັນນັ່ງກັນວ່າ ສະເໝີຫາກຕາກແດດຄືເກົ່າເດ້. ໂອ້ຍ ວ່າ ນັ່ງຢູ່ແດດເນາະ. ເອີ ເດືອດເປັນເດືອດນະຊ່າງ. ໂທ້. ເອົາເຫຼົ້າເຮີ້ຍ ໃຫ້ດູແລຄືເກົ່າ. ໃຜຊິກິນເຫຼົ້າ ເຮົາຊິຊື້ໃຫ້. ມີຢູ່ຄົນກິນຢູ່ບໍ່ ຊ່າງນີ້ບໍ່ຊົງແທ້. ບໍ່ຊົງແນ່ ເບິ່ງຄືຜິວໆ ບໍ່ມີດອກແກ້ງນີ້. ແກ້ງນີ້ບໍ່ປານໃດເນາະ. ບໍ່ປານໃດ ເບິ່ງໄປ ແບບປອດສານພິດນະເນາະ. ແມ່ນ ຊົງຊິປອດຢູ່. ແມ່ນບໍ່ຊ່າງເນາະ? ປອດບໍ່? ຊ່າງເນາະ. ເອົາ ຖາມຊື່ຜູ້ໃດກໍບໍ່ບອກ ບອກແຕ່ວ່າໃຫ້ເອີ້ນຊ່າງເລາະແລ້ວພໍ ເພິ່ນວ່າ. ຊ່າງເລາະບໍ່ນະ? ເພິ່ນບອກໄດ້ໃນບ້ານ ບໍ່ໃຫ້ເອີ້ນແນວອື່ນ ເອີ້ນຊ່າງເລາະແລ້ວພໍ ຈົບທີມ ເພິ່ນວ່າ. ເລີຍເອີ້ນຊື່ວ່າຊ່າງເລາະ. ຊ່າງເລາະ. ເອີ ຊ່າງວ່າແທ້ເນາະບັດນີ້. ຊ່າງເລາະແລ້ວຊັ້ນເນາະ. ເລາະໄປເລາະມາຕິ. ບາດນີ້ ລົມແລ້ວບາດນີ້ເຮີ້ຍ. ຈັ່ງໃດ? ເລີ່ມມີລົມມາແດ່ໜ້ອຍໜຶ່ງແລ້ວບາດນີ້. ຜູ້ໃດຄືແລັບປຶກແທ້? ໂຍ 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 ຟ້ອນແທ້ເນາະ. ເອີ. ເຫັນຫຼາຍ ແຕ່ວ່າສອງ ຖ້າວ່າແຊງກໍເຮັດສອງຫຼັງ ເຮືອນແບບນີ້ນະ ສອງຫຼັງ ຢູ່ບ້ານໂພນສິມ. ເຮືອນສາວນວນແດ່ເນາະ ເຮືອນສາວນວນກໍຊົງໂມເດີນນະບໍ່? ເອີ ຫຼາຍຫຼັງເຕີບຢູ່ເດ້ເນາະ ສີ່ຫຼັງ ສີ່ຫຼັງແລ້ວ ເນາະ. ສີ່ຫຼັງເຂົາເຮັດນະ ຢູ່ບ້ານກຸດບອນຫຼັງໜຶ່ງ ຢູ່ບ້ານປ່າກ້ວຍຫຼັງໜຶ່ງ ແລ້ວກໍຢູ່ບ້ານໂພນສິມສອງຫຼັງ ເນາະ. ເຮືອນນ້ອງເຕ້ຍບໍ່? ເອີ ນ້ອງເຕ້ຍ ເຮືອນເອື້ອຍຫຼ້າ ແບບນີ້ແຫຼະ ມົວນີ້ເລີຍ ຊົງດຽວກັນ. ຊົງນີ້ເລີຍ ສ່ຳກັນເລີຍບໍ່? 6 ຄູນ 7. ບໍ່ ຕອນນັ້ນມັນ 6 ຄູນ 9. 6 ຄູນ 9 ແຮງໃຫຍ່ໂຕນັ້ນເນາະ. 6 ຄູນ 9 ຫຼືວ່າ 7 ຄູນ 9 ນີ້ແຫຼະ ປະມານນີ້ແຫຼະ ບ່າວວຽງເອີຍ. ຫາກເກົ້າເນາະ. 7 ຄູນ 9 ນີ້ແຫຼະ ປະມານນີ້ແຫຼະ. ແຕ່ວ່າຫາກໃຫຍ່ກວ່ານີ້ໄດ໋ 7 ຄູນ 9. ໂດຍ. ອັນນີ້ມັນ 7 ຄູນ 6 ບໍ່? ແມ່ນ. 7 ຄູນ 6. 7 ຄູນ 6 ຖືວ່າໂອເຄນະ ພໍດີງາມເລີຍຊ່ຳນີ້. ແຕ່ວ່າຊ່ຳນີ້ມັນກໍໂອເຄຢູ່ ຖືວ່າກວ້າງແລ້ວນີ້ກະ ສຸດຍອດແລ້ວນີ້ກະ ພີ່ນ້ອງເອີຍ. ແຕ່ວ່າມັນກໍເປືອງງົບໄປອີກໄດ໋ ຄວາມກວ້າງອີກແລ້ວນະ. ເອົາເພິ່ນ ຮະ ຈັນໂອນະ ແຕ່ວ່າຕອນແລງວ່າຊັ້ນ ຊ່ວງຕອນແລງໆເພິ່ນຊິເຂົ້າມາ ເຂົ້າມາ ຊ່ວງນີ້ມັນຮ້ອນວ່າຊັ້ນ. ເອີ ມັນຮ້ອນ ເອົ້າແຫມ ຊ່ວງອັນວ່າຕອນ 4-5 ໂມງວ່າທຳມະດາແດ່ຕອນນະ ມັນຄ່ຳໄປເລື້ອຍໆ. ເອີ ໂອນະ ຂຶ້ນໄປຊ່ອຍຊ່າງເພິ່ນນະບໍ່ບາດນີ້? ນ້ອງໂອເພິ່ນຂຶ້ນໄປຊ່ອຍຊ່າງເລີຍພີ່ນ້ອງເອີຍ. ລູກນ້ອງຕຸກເພິ່ນກໍບໍ່ອັນປານໃດພີ່ນ້ອງເນາະ ເພິ່ນກໍເອົາຊ່ອຍ ເອົານ້ອງຊ່ອຍກັນ ເອົາຫຼານເນາະ ເອົາຫຼານ ເອົານ້ອງ ກໍເພິ່ນບໍ່ຄ່ອຍຢູ່ປານໃດ ໃຫ້ເພິ່ນກໍໄດ້. ຕູ້ແກ້ວກໍບໍ່ຢູ່ເຮືອນເນາະ ລາວອອກໄປທາງນອກ. ໂອ້ຍ ພີ່ນ້ອງເອີຍ ມັນຮ້ອນແດດເນາະ ໄປຢືນນຳເພິ່ນບໍ່ໄດ້. ມັນຮ້ອນເລີຍ ກໍເລີຍມາຖ່າຍຫາມຸມໄກທາງ ຫາມຸມໄກທາງ ຂອງນ້ອງຊີເພິ່ນເບິ່ງເນາະ. ກໍຍິນດີນະ ເພາະວ່າໂທລະສັບເຮົາມັນຮ້ອນນະ ຊິຕັດເດ້. ນ້ອງໂອ ໄປແມ່ ໄປຫາຖ່າຍ ພີ່ນ້ອງເອີຍເນາະ ເບິ່ງທາງຊ່າງເພິ່ນເຮັດວຽກນຳກັນ ພີ່ນ້ອງເອີຍເນາະ ຖ່າຍບັນຍາກາດໃຫ້ເບິ່ງ. ນີ້ແຫຼະພີ່ນ້ອງເອີຍ ເພິ່ນກຳລັງຍົກຍໍໄມ້ຕອກຂຶ້ນຢູ່. ໂອ້ ທາງນັ້ນເພິ່ນກໍບໍ່ຢູ່ພີ່ນ້ອງເອີຍ ຄົນນ້ອຍບໍ່ຢູ່ເນາະ. ພາຂຶ້ນໄປຢູ່ເທິງ ມັນຮ້ອນ ມັນຮ້ອນ ອາກາດມັນຮ້ອນອ້າວພໍສົມຄວນຢູ່. ໂອ້ຍ ຮະ ມາພີ້ໄດ້ບາດນີ້ໄດ໋ ໃຫ້ປ່ອຍເພິ່ນບັນຍາກາດເບິ່ງນຳກັນແລ້ວ. ນີ້ ອໍ ເຂົ້າຈີ່ບໍ່ນີ້ນະ? ນີ້ແຫຼະ ກິນເຂົ້າປຽກອີ່ມແລ້ວມື້ກີ້ນີ້. ເຮົາຊື້ຊ່ອຍເພິ່ນເດ້ ໂອ້ຍ ໃຫ້ບໍ່ແຊນເພິ່ນຈັດ. ອ້າວ ຂ້ອຍກໍອີ່ຕົນນ້ອງເພິ່ນ ມັນຮ້ອນແດດຮ້ອນນາຍ ຈັ່ງເພິ່ນຈັ່ງບໍ່ໄດ້ໄປຂາຍທາງອື່ນຕໍ່ເດ້. ແມ່ນ ຍ່າງມາແຕ່ໄກເນາະ ພັກຜ່ອນຢູ່ເຮືອນຢູ່ຊານ. ເອີ ນັ້ນແຫຼະ ນ້ອງເພິ່ນນັ້ນແຫຼະ ບໍ່ຈິດ ບໍ່ຈິດ ບໍ່ຈິດກໍຊື້ຊ່ອຍ. ຮະ ໂອ້ ເປັນຫຍັງເດີ ມີງານເຂົ້າເດ້ເນາະ ເຂົ້າໄດ້ຕຶງ ເອົາແລ້ວ ໂທຜິດວ່າຊັ້ນ ໂທຜິດ ກຳລັງດີໃຈ ໂອ້ຍເນາະ ເນາະ ໂທຜິດ ຄັກແນ່ອີ່ຫຼີ ໃສ່ຊິເທື່ອງ ພວກກິນແບບນີ້ວ່າບໍ່ໄດ້ນົມບໍ່? ໄປຈີ່ຊະນົມບໍ່ນີ້? ຂໍໂທກັບ ນົມ ກິນເບິ່ງບໍ່ເຮີ້ຍ ມັນຊິອະລ່ອຍຢູ່ບໍ່? ກິນອີ່ຫຼີເດີ ລຸ້ນກຸກບີບເລີຍ ໃຜຫຸ້ມເດ້ນີ້ ແຕ່ ອໍ ບໍ່ວຽງ ໄດ້ເລື່ອງ ພາລົງລຸ່ມພີ້ເນາະ ພາລົງມາຢູ່ຕາລາງ ອໍ ແບບນີ້ບໍ່? ເພິ່ນກໍສ້າງຂາຍເນາະ ອັນເນາະ ບໍ່ບວກດອກ ມາເດີ ເດີ ເດີ ເດີ. ອໍ ສະບາຍດີ ໄປດີນ້ອງ ສະບາຍດີ ໂດຍ ລະວັງເດີ ລະວັງລົງຂຸມເດີ ປັກທີ່ດິນເດີ. ເຈົ້າກໍຊ່ອຍທາງແລ້ວກໍເນາະ ແມ່ນ ເອີ ນີ້ແມ່ນຄົນຢາກໄດ້ເນາະ ແມ່ນ ເອົາ ຊ່ອຍກັນກໍໄດ້ ກໍເຮືອນເຈົ້າຂອງນີ້ເດ້ ເຮີ້ຍ ເຮົາເອງ ແມ່ນ ເຫັນໄດ້ ໃຫ້ສ້າງໄວ້ເຮືອນຂ້ອຍ ຂ້ອຍກໍຊິຊ່ອຍຄືກັນໄດ້ຂ້ອຍ ອັນບໍ່ອີກບໍ່ ເອົາ ອີ່ຫຼີໄດ໋ ເອີ ມັນຫາກບໍ່ມີນີ້ແຫຼະ ຈະມີເວລາອອກມາຂ້າງນອກແລ້ວບໍ່ໄດ້ ເຫັນວ່າເຮັດສ້າງເນາະ ເຮັດເຮືອນນີ້ແຫຼະ ມີຊ່ອຍສ້າງຢູ່ ສູ້ໆ ຄັບແມ່ ເນາະ ຊ່ອຍນະ ເປັນຕາຢາກຊ່ອຍແລ້ວນະເຮົາເນາະ ເອີ ຊ່ອຍກະເຮືອນເຮົາເຮັດເດ້ ມາວຽງກິນໄວ້ກະຈີນີ້ ເອົາໂລດ ຂ້ອຍຄິດວ່າຊິກິນເດ້ນີ້ ກິນບໍ່ແຊບອີ່ຫຼີນີ້ ອ້າວ ເອົາແລ້ວບາດນີ້ ນີ້ ອ້າວ ຕິດໃຈກະຈີນີ້ແຫຼະບາດນີ້ ໃນມື້ເນາະ ຊິໃຫ້ເຂົາເຈົ້າມາສົ່ງ ມາອັນນັ້ນມາຂາຍອີກເດີ ໃຜນັ້ນນະ ຮະ ໃຜນັ້ນນະ ເອົ້າ ເພິ່ນຢູ່ເຮືອນຢູ່ໜອງແງວນີ້ເດ້ ເຮືອນໜອງແງວບໍ່ ເອົ້າ ເຫັນຢາກຂີ່ກາລົດກາຍມາ ຍັງເຫັນເພິ່ນຫິ້ວຕະເລັງຕະເລັງຢູ່ກີ້ນີ້ ເພິ່ນມັກເດາະນຳທາງບໍ່ ແມ່ນ ເອົາແລ້ວ ມຸດກິນກ່ອນບໍ່ ມຸດເຕັມປຶ້ງຢູ່ນີ້ ວ່າດອກ ສາມມຸກລະວັນໄປທຳງານຢູ່ຝັ່ງໄທບໍ່? ແມ່ນ ເອີ ໂອ້ຍ ກໍ ຮະ ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກະຮ້ອນ ພີ່ນ້ອງເອີຍເນາະ ບໍ່ໄຫວ ເພິ່ນກະໄດ້ລົງມາຢູ່ຂອງລຸງພີ້ບາດນີ້ ບໍ່ໄດ້ເຖົ້າ ບໍ່ໄດ້ ທາງເຮົາກະພາກັນມານັ່ງຢູ່ເຮືອນແມ່ຕູ້ແກ້ວເນາະ ຂໍອະນຸຍາດນຳ ພີ່ນ້ອງເອີຍ ຂໍອະນຸຍາດນຳແມ່ຕູ້ແກ້ວຫຼາຍໆເດີເນາະ. ແລ້ວກໍທາງ FC ຫຼາຍໆ ພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ພາກັນຖ່າຍຄລິບຖ່າຍຮອຍ ແລ້ວກໍພາກັນມານັ່ງພັກນັ່ງເຊົາຢູ່ນີ້ ມັນເຢັນ ເຢັນໜຶ່ງມາ ສັນຍານດີ ກະປອງກໍບໍ່ເຫັນ ເປັນຕູ້ຜູ້ຢູ່ເຮືອນເກົ່າແລ້ວບໍ່ ກໍ ເຮົາຫາກຕຽມໄວ້ແລ້ວ ແຕ່ລະມື້ ຕອນເຊົ້າມາລາວຊິປັດ ແລ້ວກໍລາວກໍໝອນເອົາໄວ້ ບໍ່ ແລ້ວກໍຄືໝ່ອງນີ້ນະ ຖືວ່າເປັນລະບຽງທີ່ແບບຮັບແຂກນະ ວ່າໄດ້ກະ ແຕ່ວ່າອັນນີ້ນະ ຊື້ເອົາໃຫ້ແມ່ຕູ້ເພິ່ນໄດ້ເດ້ ໃຫ້ແມ່ຕູ້ເພິ່ນຖົງໜຶ່ງແລ້ວ ໃຫ້ແລ້ວ ໃຫ້ແລ້ວນີ້ ເອີ ໃຫ້ແລ້ວ ໃຫ້ແລ້ວ ໃຫ້ ຢ້ານວ່າ ໂອ້ຍ ວ່າແຕ່ຜູ້ຊື້ກໍຊິບໍ່ກິນບໍ່ໄດ້ອີກນີ້ເນາະ ຢ້ານວ່າບໍ່ເຊັນຖາມບໍ່ຈິດນະ ເອົາໃຫ້ແລ້ວບໍ່ຕິ. ເອີ ທຳມະດາ ໂທໃຫ້ເຮົາກໍໃຫ້ຢູ່ເນາະ ໝາກມ່ວງນີ້ຊະ. ເອີ ເນາະ ນີ້ ບໍ່ລາວເອົາມາເນາະຫວາ ໂຄດແຊບເລີຍ ບໍ່ກິນນຳແດ່ບໍ່? ມີໃຜກິນນຳບໍ່? ເຮົາບໍ່ຄ່ອຍມັກກິນຈອບໆແຈບໆປານໃດນະ ພໍແລ້ວ ທຳກິນເຂົ້າກິນຫຍັງແລ້ວກໍຢາກ ບໍ່ຈະຫຸ່ນດີແລ້ວ ບໍ່ຄ່ອຍຢາກກິນ ນີ້ ແບບນັ້ນ ໃຜກິນຫຍັງກໍກິນນຳບັດນີ້ ບໍ່ ຜູ້ຂ້ອຍກິນ ກໍບໍ່ເຫຼືອມີເສື້ອກໍບໍ່ຍັງ ຜູ້ຂ້ອຍກິນແບບນີ້ເດ້ຊະ ຄືຂ້ອຍກິນຫຼາຍກວ່າໝູ່ ແລ້ວບໍ່ຈິດນະ ກໍກິນຢູ່ ຫຍັງ ກໍກິນຢູ່ ຫາກບໍ່ນັ້ນບໍ່ ກໍບໍ່ໄດ້ກິນ ກໍບໍ່ໄດ້ອັນນັ້ນປານໃດເດ້ ບໍ່ ມັນ ເພາະວ່າທາງເຂົາບໍ່ຈິດຄືບໍ່ໄດ້ເຫັນຜູ້ໃດຂຶ້ນຈັກຄົນເນາະ ແມ່ນ ໆໆ ບໍ່ໄດ້ມີຜູ້ໃດຂຶ້ນເນາະ ແມ່ນໆ ແລ້ວເຂົາອັນມາວັດບໍ່ມາບໍ່ບັດນີ້ ຊິຮອດບໍ່ ແລງໄດ໋ເພິ່ນບໍ່ນະ 5 ໂມງປາຍໆ ບໍ່ດີວ່າ ມາແລງເພິ່ນບໍ່ ແມ່ນ ຄືຊ່ອນກັນນີ້ ເນາະ ເບິດແລ້ວ ຫຍັງ ຕຶບໆໆ ຊ້າມັນກໍບໍ່ໄຫວ ຄ່ຳມາວ່າຊິເຊົາຮ້ອນແຮງ ແຮງເອົ້າເນາະ ເຈົ້າວ່າຝົນຊິຕົກບໍ່ມື້ແລງ ວັນເບິ່ງດູມີເປີເຊັນບໍ່ ມັນເຂົ້າໄດ໋ ວັນເຂົ້າໄດ໋ ໄປກິນນຳອີກເທື່ອ ບໍ່ໄດ້ວ່າໄດ ຕ້ອງເອົາແຄ່ກະຕຸກເມືອນີ້ ແລ້ວກໍຫານ້ຳມາກິນຕໍ່ອີກ ບໍ່ ເພິ່ນຊິຊື້ນ້ຳມັນເດີ ມາຖິ້ມກ້ວຍຄໍຊິ ເພື່ອຫານ້ຳມາກິນ ຂ້ອຍຊິໃຫ້ມາຕະຫຼອດ 10 ພັນພຸ້ນໃດ໋ນີ້ນະ ເພິ່ນຊິຊື້ນ້ຳມັນມາແລງມາໃສ່ລົດຈັກນະ 10 ພັນພຸ້ນໃດ໋ນາງກິນ ນ້ຳມັນເບິດ ແມ່ນແຫຼະ ຍັງບໍ່ຮອດເຮືອນ ກອງດີ ໃຫ້ມາໂລດເຈົ້າ ໂດຍ ຈັ່ງບໍ່ໄດ້ຊື້ ໂດຍ ໂດຍ ຊ່ວງນີ້ຕ້ອງປະຢັດຊ່ອຍກັນ ໂດຍ ຕໍ່ໄປກໍໄດ້ຂີ່ຈັກວ່າ ເພາະວ່າຈະຂີ່ຈັກແລ້ວ ພາກັນຂີ່ຖີບມາເນາະ ມັນມືຖືຖີບຂີ່ແລ້ວ ຂີ່ຈັກແລ້ວບັດນີ້ເດີ ຂ້ອຍຈະເລີ່ມຕົ້ນມື້ຂີ່ຈັກເດີ ມື້ອື່ນບໍ່? ເອີ ເລີ່ມແຕ່ມື້ອື່ນບໍ່? ເລີ່ມແຕ່ມື້ອື່ນເລີຍ ເວົ້າຈິງຫຼືວ່າເທັດ? ມື້ນີ້ປຶກສາກັບທີມງານໄດ້ມື້ນີ້ ມີເລື່ອງມາປຶກສາ ປຶກສາດ່ວນເລີຍບໍ່? ປະຊຸມດ່ວນເລີຍ ເດືອດເລີຍບໍ່? ມື້ນີ້ຊິຂີ່ລົດຈັກຫວາມື້ນີ້ ເລີ່ມບໍ່ໄຫວແລ້ວ ໂອເຄ ໂອເຄ ເອົາຂີ່ກໍຂີ່ເລີຍ ກະມ່ວນອີກ ຖ້າຜູ້ໃດຂີ່ລົດໃຫຍ່ມາກໍຊິຂໍຂີ່ນຳ ເອົາເລີຍ ຜູ້ໃດຂີ່ໃຫຍ່ມາປັບຊະ ເອີ ປັບບໍ່? ປັບ ມີແນວໃໝ່ໂລດ ໃຜຂີ່ໃຫຍ່ ໜ່ວຍຄົນໄດ້ຕິ ໂອ້ ລົດໃດ ຕ້ອງມີແນວໃໝ່ ປັບໃໝ່ ແລ້ວບໍ່ຈິນມາຫຼັງໝູ່ເນາະ ເທື່ອທີ ເອົາຫຼັງຂີ່ລົດໃຫຍ່ມາເດ້ ເອົ້າ ຕະຫຼາດນັດເດ້ມຶງ ໂອ້ ເພິ່ນຈະບໍ່ປາກໄດ້ເດີ ແມ່ນແລ້ວ ຂີ່ຈັກມາມື້ນີ້ເຮົາ ຍອມແລ້ວ ໂອ້ ນ້ຳມັນແພງໂພດເລີຍ ອ້າວ ບໍ່ໄຫວ ເດືອນໜຶ່ງເທົ່າໃດເຈົ້າວ່າ? ມື້ລະ 300,000 ເອົາ ຄູນເບິ່ງ ມື້ລະ 300,000 ບາງມື້ຫຼາຍກວ່າຫັ້ນບັດນີ້ ກວ່າ ຄູນເບິ່ງ ມື້ໜຶ່ງ ຖືວ່າໄລ່ ເອົາມື້ລະ 300,000 ນະ ມື້ລະ 300,000 ໄລ່ຂັ້ນຕ່ຳໄວ້ເດ້ນີ້ ສາມມື້ກໍ 900,000 ມື້ລະ 300,000 ຄູນເທົ່າໃດ? ຄູນ 30 ຄູນ 30 ມື້ ເທົ່າໃດ? 9 ລ້ານ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ດຽວໄປ 9 ລ້ານ ນັ້ນກ່ອນເດີ ເມື່ອລະ ບໍ່ ໄປເດືອດເດີ ລົງຄລິບກ່ອນ ເອີ ໄປເດືອດ ນັ່ງເດືອດຢູ່ເທິງເຮືອນ ຄ່ານ້ຳມັນ 9 ລ້ານກີບຕໍ່ເດືອນ ຂັ້ນຕ່ຳ ໄລ່ຕ່ຳໄດ້ເນາະ ຕ່ຳໄດ້ນີ້ນະ ແຕ່ວ່າຫາກການປົກກະຕິເຮົາປະມານຫຼາຍກວ່າຫັ້ນ ເອົາ ມື້ເຮົາໄປເຕີມ 400,000 500,000 ມີບໍ່? ກິນນັ້ນ ໄປໄກກໍ 500,000 ອັນນີ້ໂດຍສະເພາະນ້ຳມັນ ບໍ່ຕ້ອງວ່າກິນ ບໍ່ຕ້ອງວ່າກິນ ມັນບໍ່ໄດ້ວ່າກິນໄດ້ ເດືອນໜຶ່ງຕົກຢູ່ 10 ກວ່າລ້ານພຸ້ນເດ້ ກວ່າລ້ານ ເກືອບ 20 ພຸ້ນແລ້ວເນາະ ກະວ່ານັ້ນເນາະ ໄລ່ໄປໄລ່ມາແລ້ວ ເງິນເດືອນເຮົາບໍ່ຮອດ 9 ລ້ານ ເງິນເດືອນ 2 ລ້ານໜຶ່ງກ່ອນ 2 ລ້ານກໍເກືອບບໍ່ຮອດ 2 ລ້ານ ເດືອນ ຈະກົດເດືອນຕໍ່ເດືອນບໍ່? ບໍ່ ບໍ່ໄດ້ກົດ. ຈັກເດືອນຈັ່ງໄດ້ກົດອະ? 2-3 ເດືອນແລ້ວບໍ່ໄດ້ກົດ. ໂອ້ ເຮີ້ຍ ຄືກັນ ຂຶ້ນອີກເນາະ. ຈັກເອົາເງິນໄປໃສມາວຽກຕໍ່ບັດນີ້. ເງິນນັ້ນເອົາໄປນີ້ມັນໂຮມໄປຢູ່ພຸ້ນເບິດ. ບໍ່ໄດ້ມາ. ບໍ່ໄດ້ມາກໍຊ່ອຍບໍ່ໄດ້ເດ້. ເອີ ກໍນັ້ນແຫຼະ ກໍຍັງວ່າ ຂາດແຄນຄືກັນໃນເລື່ອງນີ້. ອັນນີ້ກໍຟັງເບິ່ງ ອັນນີ້ກໍເບິ່ງ. ບໍ່ໄດ້ມາເຮືອນບໍ່? ເຮົາກໍຢາກຊ່ອຍໝູ່ຢູ່ນະ ບໍ່ມີເງິນ. ໄປເຫັນບໍ່ລະ? ບໍ່ເຫັນບໍ່ເດ້. ຄົນຫຼັງມາເລີຍ. ສະບາຍດີເດີ. ໃຊ້ລົດໃໝ່ນະ ແມ່ນ ໃຊ້ລົດໃຫຍ່ນະ. ພໍຊິມີແນວຖາມເຈົ້າຢູ່ເດ້. ເອົາ ຄືວ່າໄປຊື້ລົດໃຫຍ່ນະ. ເອົາມານະ ເອົາມາລ້າງນະ ເອີຍ ເອົາມາລ້າງນະ. ເອີ ໄປຊື້ລົດໃຫຍ່ວ່າຊັ້ນ. ສະປອນເຊີນຳຢູ່. ເອີ ຂ້ອຍເຫັນເຈົ້າໄປເບິ່ງລົດໄດ້ມື້ນັ້ນນະ. ທາງນີ້ຈົ່ມເລື່ອງນ້ຳມັນຢູ່ ທາງນັ້ນໄປເບິ່ງລົດເນາະ. ເອີ ມາເບິ່ງໜ້ອຍແຫວນ. ແມ່ນ ເຮັດຍັງບໍ່ທັນໄດ້ດຳໄຟໄວ້ຖາມ ນີ້ຄືບໍ່? ຕ້ອງມີແວວແຫຼະ. ເອົາເນາະ ໂຕ ເອີ ຊິຖາມນີ້. ມາເບິ່ງ ມາເບິ່ງ ມາເບິ່ງ. ເອີ ມາເບິ່ງຢູ່ ມາເບິ່ງ ມາເບິ່ງດູລົດນະ. ໂອ້ຍ ມາແຊ ຮະ ໄປທີ່ເດ້ນີ້. ຮະ ເບິ່ງຫຍັງ ໄປທີ່ເດ້ ນະ. ເອີ ບໍ່ ຖາມເພິ່ນນີ້ກ່ອນນີ້. ຖາມ ຖາມ. ເອີ. ໂອ້ຍ ກຳລັງຂ້ອຍຂີ່ລົດຜ່ານ. ເອີ ຂີ່ແລ້ວ ມັນມີໃນງາມເບິ່ງແດ່ວ່າ. ກໍເລີຍ ໂອ້ ເຫັນລົດຜ່ານນີ້ງາມແທ້ ຜູ້ສາວກໍມີວ່າ. ບໍ່ ເນາະ ຕ້ອງມາຖາມເບິ່ງກ່ອນວ່າ. ບໍ່ຖາມ ຂ້ອຍຈະເບິ່ງລົດບໍ່ໄດ້ເດນີ້. ເບິ່ງນະ ໃສ່ ຮູບມັນນະ ຈະບໍ່ໄດ້ຖ່າຍໄວ້ທີ່ນີ້ເດ້ບໍ່? ບໍ່ມີນະ. ໄປເບິ່ງ ເຈົ້າໄປເບິ່ງ ເຫັນເຈົ້າໄປເບິ່ງລົດບໍ່? ຂ້ອຍໄປວຽກ ແລ້ວຂ້ອຍຜ່ານໄປຊື່. ບາ ມີ ເຈົ້າຊິຕົວະຂ້ອຍ. ຂ້ອຍເຫັນບ່າວຈິດກໍວ່າ ເຈົ້າຕົວະຂ້ອຍບໍ່ໄດ້ໃດ ເຈົ້າກູຕົວະຂ້ອຍໄດ້ ເຈົ້າຕົວະຄົນໃນໂລກບໍ່ໄດ້ໃດ. ບໍ່ ເຈົ້າຕົວະຄົນອື່ນໄດ້ ແຕ່ຕົວະຈິດໃຈເຈົ້າຂອງບໍ່ໄດ້. ເອີ ເອີ ຕ້ອງເດີນນີ້ ອັນຈິດໃຈຕົວເອງບໍ່? ຮະ? ບໍ່ຢາກໄດ້. ເອີ. ບໍ່ ຕົວະຈິດໃຈເຈົ້າຂອງບໍ່ໄດ້. ເລື່ອງນັ້ນກໍໄດ້ ມັນໄດ້ທຸກຄົນ ແຕ່ມັນບັນຫາເງິນຄຳພຸ້ນແຫຼະເນາະ. ບໍ່ ນີ້ຍັງແນວນັ້ນ ກໍໄປເຫັນໄປເບິ່ງຢູ່ເນາະ. ໄປເບິ່ງຈະໆ ໄປເບິ່ງ. ເອົາ ເຈົ້າໄປເບິ່ງໃຫ້ໃຜເຈົ້າ? ຂ້ອຍຜ່ານໄປແລ້ວ ຂ້ອຍຖ່າຍຮູບຜູ້ສາວແກັບມາ ເຈົ້າໄປເບິ່ງທາງຫຼັງ ເຈົ້າເບິ່ງທາງໜ້າ. ໂອ້ ເຫັນຖ່າຍຄລິບຂ້າງນີ້ເນາະ. ເຫັນລົດໃຫຍ່ ເບິ່ງລົດໃຫຍ່ເດ້ເນາະ. ມີແຜນການ. ບໍ່ ເຫັນອັນເອົາລົງຄລິບລົງຫຍັງຢູ່ເນາະ. ແມ່ນ ຖາມລາຄຸມລາຄາຄັກແນ່. ບໍ່ ບາງທີ ແຕ່ວ່າຂ້ອຍບໍ່ຕິດຕາມໃຊ່ບໍ່? ຂ້ອຍເບິ່ງ. ຂ້ອຍກໍເປັນ FC ເຈົ້າຄືກັນໃດ໋. ບາງທີມັນແຕກແສນວິວພຸ້ນເດ້. ຖາມກໍບໍ່ໄດ້ຄລິບນະ. ເອີ ເຫັນບໍ່? ຄອນເທັນໃຫ້ຖາມເບິ່ງຊື່ບໍ່ນະ? ແມ່ນ ນີ້ຄອນເທັນຖາມເອົາຄລິບ. ເອີ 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 ທີ່ວ່າຊິໄປນັ້ນຢູ່ເນາະ ວ່າຊິຂີ່ນຳຢູ່. ວ່າຊິເຂົ້າ ເຫັນເອົາຄລິບ ວ່າຊິຂີ່ນຳຢູ່ວ່າ. ມີແຕ່ຂ້ອຍນີ້ແຫຼະທີ່ຂຶ້ນລົດຈັກ. ເອີ ໃຫ້ຂີ່ຢູ່ ຂ້ອຍກໍໄດ້ເຕີມນ້ຳມັນຊ່ອຍກັນ. ບັນຫາຫຼັກໆຄືເລື່ອງນ້ຳມັນເດ້ດຽວນີ້ນະ. ໂອ້ຍ ນ້ຳມັນລິດລະ 30-40 ໜຶ່ງ. ອັນໃດເຮັດໝູ່ເຮັດແນວນີ້ ດີແຕ່ 30-40 ໜຶ່ງເພິ່ນວ່າ. ທາງນີ້ນະ ກົ້ມຈົ່ມ ມັນວ່າກຸ້ມມຸກກຸ້ມໃຈວ່າຊິພາກັນຂີ່ລົດຈັກແຫຼະ. ປະຊຸມກັນເລື່ອງຊິຂີ່ລົດຈັກມາເດ້ບາດນີ້. ພາລະຂີ່ ແຕ່ຂ້ອຍຈັ່ງມີໝູ່ນີ້ ໄປໃຫ້ລົດຕະລ່ອນຕະລ່ອນທ່ຽວນີ້. ເຮີ້ຍ ເຮັດໄປໄດ້ ໝູ່ເຮັດຄືຂາດວະ. ສ້ອນໃບມີດແຖໄວ້ນີ້. ເອີ ເຮັດ ເຮັດ ເຮົາຄືບໍ່ຂາດເນາະ. ເບິ່ງ ເປັນນະ. ໃຫ້ໃຜເຮັດອັນນີ້ນະບໍ່? ໝໍແອນບໍ່? ແຕ່ເຂົາຮຽນແຕ່ຢູ່ຫ້ອງ ມ.2. ຂາດເລີຍ. ແຕ່ເຂົາເຈົ້າຂີ້ດື້ບໍ່? ຮຽນຈົບມາກໍໄດ້. ຮຽນຈົບມາກໍໄດ້ຕົວນີ້. ນີ້ເຮັດຈົບມາໄດ້ນີ້ບໍ່? ຈົບ ມ.7 ມາກໍໄດ້ຕົວນີ້. ຮຽນຈົບ ມ.7 ບໍ່? ເອີ ຮຽນຈົບ. ພໍ່ແມ່ສົ່ງເງິນຮຽນແຕ່ລະປີ ໄດ້ແຕ່ຕັດທໍ່ນີ້. ບໍ່ຂາດເດ້ ຕັດທໍ່ນະ. ຂ້ອຍບໍ່ໄດ້ຮຽນວິຊາຕົວນີ້. ເຮັດໄດ້ເຮີ້ຍ ຊ່າງພາກັນເຮັດໂລເລີຍແບບ ເຈົ້າຮຽນບໍ່ຈົບ. ຈົບຈັກ ມັນຍັງບໍ່ຈົບນະ ເຮັດຍາກເດ້. ມັນບໍ່ຢູ່ ມັນມືດ. ຕ້ອງມືຜືດອີ່ຫຼີໃດ. ບໍ່ໄດ້ຜືດ. ບໍ່ ມັນເປັນຮູເດ້. ເອົາເດ້ ເຈົ້າຂາດແລ້ວບໍ່ກິນນີ້? ບໍ່ໄດ້ຂາດ ແຕ່ວ່າຄິດວ່າມັນ ສາທິດຄືນເດ້ຕິ. ສອນ ເຮັດໄດ້ບໍ່ນີ້? ເຮັດໄດ້ບໍ່ນີ້? ເຮັດຄືສາທິດຄືນ. ອໍ ນີ້ນະ ຊັ້ນໜຶ່ງຍັງເຮັດຂາດນະເຮີ້ຍ. ເຮົາຊິບໍ່ເວົ້າຈັກເທື່ອບາດນີ້. ເຮັດຍັງບໍ່ໄດ້ຂາດນະ. ເສຍໝົດ ເສຍບັນຍາກາດ. ໄປຖ່າຍຄລິບບໍ່ແອນເລີຍ. ຖ່າຍຄລິບບໍ່ນີ້? ເອົາ ຖ່າຍຄລິບເລີຍນີ້ນະ. ໄປສ້າງເອີ້ນບໍ່ນະ? ເອີ້ນໄປຫຍັງ? ສ້າງເດືອດເລີຍ. ຈະສ້າງເດືອດອີກແລ້ວ. ໂອ້ ເອົາ ຢ່າເວົ້າຫຼາຍ ຈັກໜ່ອຍ FC ຊິຮ້າຍ. ສະບາຍດີເດີ ຂ້ອຍຊິຈົບຄລິບກ່ອນເດີບັດນີ້ເດີ. ໂດຍ ໂດຍ ພີ່ນ້ອງ ພາກັນນັ່ງເວົ້ານັ່ງລົມກັນນີ້ແຫຼະ ເວົ້າຫຍອກເວົ້າຫົວກັນໄປ ພໍໄດ້ຍິ້ມໄດ້ຫົວ ພີ່ນ້ອງເອີຍ. ເອົາ ເປັນກຳລັງໃຈໃຫ້ເບິດທຸກຄົນເດີເນາະ. ຂໍໃຫ້ໄດ້ລົດໃຫຍ່ເບິດທຸກຄົນເນາະ ຂີ່ມາຜູ້ລະຄັນ ຜູ້ລະຄັນໂລດ. ຄຳນີ້ມັກເລີຍ. ຊຸມບໍ່ບອດກັນເລີຍ.